ປຶບ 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 ອັນນ່າ 330,000 ເນາະ ຫຼືວ່າປະມານ 500 ບາດເດີພີ່ນ້ອງເດີ ທີ່ພໍດີມີທາງຜູ້ໃຫຍ່ຝາກມາໃຫ້ ຝາກມາໃຫ້ເຈົ້າ ເຈົ້າເອົາໄວ້ໃຊ້ໃນການສ່ວນໂຕ ໃຊ້ສ່ວນໂຕເຈົ້າ ແຕ່ວ່າບາງເທື່ອຊ່າງເພິ່ນວ່າບໍ່ມີຕະລົງຕະປູ ເຈົ້າຊິໄປຊື້ກໍໄດ້ ຫຼືວ່າຊື້ປາແດກແປ້ງນົວໃນເຮືອນໃນຊານເຈົ້າກໍແລ້ວແຕ່ເດີ. ອັນນີ້ທາງອ້າຍມອບໃຫ້ເຈົ້າ ຊື້ຢູ່ຊື້ກິນ ຊື້ເຂົ້າຕົ້ມຂະໜົມໃຫ້ລູກກໍໄດ້ ແລ້ວແຕ່ເຈົ້າເນາະ. ເພາະວ່າເມື່ອແລງນີ້ກໍເຫັນນ້ອງເພິ່ນໄປຊື້ຕະປູ ຊື້ລົດ ຊື້ຂີ່ລົດໄປຊື້ຕະປູເອງເນາະ. ແມ່ນ ຊື້ມາພີ່ນ້ອງເອີຍ ເພິ່ນກະຈົກເງິນຈາກກະເປົານ້ອງເພິ່ນແຫຼະ ເພາະວ່ານ້ອງເພິ່ນກໍບໍ່ໄດ້ຄ່ອຍລົບກວນຊຸມເຮົາພີ່ນ້ອງເນາະ. ອັນໃດທີ່ມັນຂາດເຫຼືອຕົວໃດບໍ່ພໍ ນ້ອງເພິ່ນຍ່າງໄປຊື້ລົດເລັກໆນ້ອຍໆ ຖ້າເພິ່ນພໍຊ່ອຍໄດ້ຫັ້ນນະພີ່ນ້ອງເນາະ. ທາງນ້ອງພອນຈັບເອົາເດີ ແລ້ວອ້າຍຊິອ່ານບອກຜູ້ໃຫຍ່ໃຈດີ ກະເປັນທາງຄົນດຽວກັນກັບນ້ອງປິ່ນມື້ວານນີ້ແຫຼະພີ່ນ້ອງ. ມັນຊິຂາດເດີລູກເດີ. ເອົາເຮີ້ຍ ເອົາເຮີ້ຍ ເອົາ ບາຍບາຍ ບາຍບາຍ. ອ້າຍລາວ ຈາກພີ່ລາວ. ໂດຍ ພີ່ລາວໜ້າຈະເປັນທາງຜູ້ຍິງ ເອື້ອຍລາວກໍໄດ້ ເພິ່ນຢູ່ທາງ ເປັນຄົນໄທ ຢູ່ໄປເຮັດງານຢູ່ອັງກິດ. ຂອບອົກຂອບໃຈເພິ່ນ ແດ່ ຂອບໃຈຫຼາຍໆເດີ ເອື້ອຍລາວ ທີ່ຊ່ວຍເຫຼືອນ້ອງ ທີ່ໃຫ້ເງິນເນາະ ໃຫ້ນ້ອງຊື້ຂອງກິນຂອງຢູ່. ຂອບໃຈຫຼາຍໆ ຂໍໃຫ້ໄດ້ຂາຍສິ່ງໃດ ຂໍໃຫ້ໄດ້ສິ່ງນັ້ນເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂດຍ ເອົາ ອ່ະ ພີ່ນ້ອງເອີຍ ຕອນນີ້ເພິ່ນກະກຳລັງພາກັນຂົນດິນແຊວເຂົ້າເຮືອນຊານນ້ອງພອນຫັ້ນແຫຼະ ພີ່ນ້ອງເອີຍເນາະ. ແຊວຢູ່ເນາະ ຖືວ່າເລັ່ງມືເຕັມສະປີດ ພີ່ນ້ອງເອີຍເນາະ. ຊ່ອຍກັນ ນຳລູກນຳຫຼານເພິ່ນມາຊ່ອຍ ພີ່ນ້ອງເອີຍເນາະ. ຂອບອົກຂອບໃຈຫຼາຍໆ ພີ່ນ້ອງເອີຍ ທີ່ມາເຮັດມາຊ່ອຍເນາະ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພີ່ນ້ອງເບິດຄູ່ສູ່ຄົນ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ອີກຄືເກົ່າ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ມາພົບມາເຈີກັບຊ່ອງຂອງບ່າວຍາວໃນຕອນນີ້ ພີ່ນ້ອງເອີຍ. ທາງບ່າວຍາວເອງກໍມາຢູ່ບ້ານເຮືອນຊານນ້ອງພອນເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ກະຕອນນີ້ເພິ່ນກຳລັງຕີໄມ້ສະຫຼ້າເນາະ ຖືວ່າຊ່າງກະເລັ່ງມືໃຫ້ເຕັມທີ່ ຄືເວົ້າກັນໄວ້ແຫຼະ ພີ່ນ້ອງເອີຍເນາະ. ຈວດຈາດ ລວດເລັວທັນໃຈ ພີ່ນ້ອງເອີຍເນາະ. ດີມົກດີໃຈນຳນ້ອງເພິ່ນຫຼາຍໆ ທີ່ມື້ນີ້ກະຖືວ່າເນາະ ພີ່ນ້ອງເອີຍເນາະ ຂຶ້ນມາສົມທົບອີກແຮງໜຶ່ງ ພີ່ນ້ອງເອີຍ. ທາງທີມງານມີບ່າວເຜິ້ງ ບ່າວບຸນ ສາລະວັນ ບ່າວຈັນ ພີ່ນ້ອງເອີຍ ຂຶ້ນມາອົບອຸ່ນໃຫ້ນ້ອງເພິ່ນ ເຮືອນຊານນ້ອງເພິ່ນອີກລອບໜຶ່ງເນາະ. ທາງອ້າຍຊ່າງກະຍັງບໍ່ໄດ້ເມືອ ພີ່ນ້ອງເອີຍ ລາວກະເລັ່ງມືໃຫ້ເຕັມທີ່. ຕັບກັບມາບາດນີ້ ຮຽບຮ້ອຍແລ້ວ ພີ່ນ້ອງເອີຍ ເພິ່ນກໍ່ທາງນີ້ຮຽບຮ້ອຍແລ້ວເນາະ ໂຕຫ້ອງຄົວນີ້. ໄດ້ໃຈເລີຍ ພີ່ນ້ອງເອີຍ ໄດ້ໃຈບ່າວຍາວຢູ່ຊ່າງນີ້ເນາະ ແບບວ່າໄວເນາະ ໄວ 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 ຍອມຮັບວ່າໄວ ພີ່ນ້ອງເອີຍເນາະ. ໄວແລ້ວກໍລະອຽດໂພດພໍນະ ພີ່ນ້ອງ ເພິ່ນຈະບໍ່ເຮັດລວບໆ ລວບ ໄວງາມເນາະ. ເອົາ ດຽວບ່າວຍາວຈະຍ່າງມາທາງນີ້ກ່ອນ ພີ່ນ້ອງເອີຍ. ໂອ້ຍ ຕ້ອງລະວັງຕະປູເດ້ເນາະ. ໂອ້ ບັດກໍ່ຂຶ້ນແລ້ວມັນບໍ່ໄດ້ນ້ອຍເດ້ ເຮືອນນີ້ນ້ອຍເນາະ ມັນເທິມຢູ່ເຮືອນ. ບໍ່ຂຶ້ນເທິງອີກບໍ່ບ່າວ? ຮະ? ບໍ່ຂຶ້ນເທິງບໍ່? ຄັກແລ້ວຂຶ້ນເທິງ ຂຶ້ນເທິງບໍ່? ຂຶ້ນກໍຂຶ້ນມາ. ໄດ້ດອກ ເອົາໂລດ ຕັດໂລດ ບໍ່ເປັນຫຍັງ. ບໍ່ເປັນຫຍັງ ຕັດໂລດ ບໍ່ເປັນຫຍັງ ເອົາເລີຍ ເອົາເລີຍ. ສະບາຍດີເດີ ສະບາຍດີ ສະບາຍດີພີ່ນ້ອງ ສະບາຍດີ. ໂອ້ຍ ຂໍນັ່ງ ມາຮອດຈອດເຖິງແລ້ວ. ໂອເຄ ພີ່ນ້ອງເນາະ ທາງອ້າຍເພິ່ນກະຖືວ່າລວດເລັວທັນໃຈ ພີ່ນ້ອງເອີຍ. ປຶບ ຂຶ້ນແລ້ວ ປຶບ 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 ປຶບ. ປຶບ ຄົນຫຼາຍ ມີຄົນຫຼາຍເດ້ ປຶບ ກໍໜ້າຈະໂອເຄນະ ຄິດວ່ານ້ອງເພິ່ນກໍໜ້າຈະແບບໄດ້ຄົນໜຶ່ງ ຖ້າມັນຄົນຢູ່ແບບ ຄືເຮົາເຮັດເຮືອນແລ້ວຫຍັງແລ້ວ ແລ້ວເຮົາເມືອເບິດແຫຼະ ອາດຈະຊ່ວງງຽບໆ ເພິ່ນອາດຈະ ຜູ້ນັ້ນເວົ້າຜູ້ນີ້ຖາມ ແລ້ວມັນກໍລືມໄປນະ ຊ່ວງໜຶ່ງ. ລະວັງເດີ ລະວັງເດີ ຊ່ອງນະ. ປຶບ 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 ໄວ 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 ພີ່ນ້ອງເອີຍເນາະ. ແຕ່ວ່າບ່າວບຸນນີ້ຮັບຜິດຊອບເລື່ອງອັນນີ້ຊິ ຕ້ອງສຳລັບຄົນຕອກເປັນເລີຍ ໃຜຕອກບໍ່ເປັນນີ້ແຕກເດ້ເນາະ. ມັນນ້ອຍເດ້ ມັນນ້ອຍ ໃຜຕອກບໍ່ເປັນປອກໆໆນີ້ແຕກເດ້ນີ້. ຕ້ອງເປະໆເດ້ພີ່ນ້ອງເອີຍ ຕ້ອງຕອກໃຫ້ໄດ້ທຸກອັນ ພາດນີ້ຄືບໍ່ໄດ້. ຂຶ້ນກັນ ຂຶ້ນນຳບັດ ຂຶ້ນນຳບັດ. ບໍ່ຫັກຕິເນາະ. ບໍ່ ແຜ່ນນີ້ ນີ້ ຍັງພໍໄດ້ກິນຢູ່ຕິ M100 ນະ? ໂອ້ ໄດ້ກິນຫຼາຍ. ໂອເຄ ໂອເຄ ພໍບໍ່ໄດ້ ຕອນແລງ ຮອບແລງບໍ່ໄດ້ຊື້ມາ. ບໍ່ໃສ່ ບໍ່ເຄື່ອງຫຼັງບ້ານນະ. ທີມງານເພິ່ນ ທີມງານເຈ້ຊື້ມາຢູ່ເນາະ. ຄືເຫັນເບິ່ງຄືຊິໄດ້ກິນຫຼາຍຢູ່ ຊຸມເຮົາກໍເລີຍພໍບໍ່ໄດ້ຊື້ມື້ນີ້. ອັນນີ້ວິວທັດ ພີ່ນ້ອງເນາະ. ຄັ້ງແລກນ້ອງຫົວຢາກໄດ້ຂີ້ງົວ ບັດທີ່ນີ້ບໍ່ເສຍເນາະ FC ກໍສົ່ງມາບອກ ກໍໂອເຄ ຖ່າຍໄວ້ນະ ມຸມສູງ. ເອົາສີຄວັນບຸລີ ບັດນີ້ນ້ອງເພິ່ນວ່າຕາມໃຈບໍ່ຕຽງ ບັດນີ້. ຄັກໆ ເຫັນດີນຳຄວັນບຸລີນະ. ງາມໆ ມັກຫຼາຍ ມັກຫຼາຍ. ໂອ້ ຂຶ້ນວານນີ້ດອກຄັກຊ່ຳເລີຍ ຕື່ນມາໂລດຄັກຊ່ຳ. ພີ່ນ້ອງເອີຍ ຂຶ້ນມາໃໝ່ເນາະ ຂຶ້ນມາມື້ນີ້ງາມ ພີ່ນ້ອງເນາະ. ໂອ້ ພໍດີລືມໄມ້ຢູ່ໃນລົດ ພີ່ນ້ອງເອີຍເນາະ. ຄ່ຳຕອນມື້. ທາງລຸ່ມນັ້ນກໍແມ່ນກອຍ ປ້າ ເບິ່ງເດີ ເຮັດໄປເຮັດມາ ບໍ່ແມ່ນມານ້ອຍໃດ ບັກໃຫຍ່ໜຶ່ງໃດເຮືອນ ຕໍ່ເຮືອນຄົວອີກແຮງຊິເບິ່ນເທິມໄດ້ໜ້ອຍເນາະ. ຫົວໄດ້ເດີ ໂທດເດີ ໂທດເດີ ເຮົາສຽບໄປຫົວເດີ. ກຳລັງຕັດເຂົ້າມຸມ ພີ່ນ້ອງເນາະ. ບໍ່ໄດ້ບໍ່? ກຳລັງຕັດເຂົ້າມຸມ ພີ່ນ້ອງເນາະ. ກໍຊ່າງກໍບໍ່ໄດ້ພັກບໍ່ໄດ້ຢ່ອນເລີຍ ພີ່ນ້ອງເອີຍ. ເຮັດຢ່າງດຽວ ເພິ່ນກໍບຶມບຳເລີຍ. ຮະ ກຳລັງໃຈກໍຄືມາທາງບ່າວຕຽງບ່າວຍາວເນາະ. ໂອ້ ມີກຳລັງໃຈ ມີຄົນມາເບິ່ງມາແຍງນີ້ ເອົາ ມີກຳລັງໃຈ. ຄັນເຮັດງຽບເຫງົາ ບໍ່ມີໃຜມາ ໂອ້ ຢາກເມືອເດ້. ກັບທີມງານກໍເທກແຄອ້າຍເພິ່ນດີເນາະ. ບໍ່ໄດ້ໃຫ້ຂາດບົກຜ່ອງ ພີ່ນ້ອງເອີຍ ຂາດເຫຼືອຫຍັງ ອາຫານຢູ່ການກິນມາຕະຫຼອດ ພີ່ນ້ອງເອີຍເນາະ. ໃຫ້ເພິ່ນ ເພິ່ນກໍບໍ່ໄດ້ຮຽກຮ້ອງດອກ ພີ່ນ້ອງເອີຍ ແຕ່ໝູ່ເຮົາກໍຊື້ມາໃຫ້ເພິ່ນຕະຫຼອດ ກໍເປັນນ້ຳຈິດນ້ຳໃຈຂອງທາງໝູ່ເຮົາ ພີ່ນ້ອງເນາະ ທີ່ຢາກໃຫ້ນ້ອງໄດ້ຢູ່ດີຢູ່ໄດ້ກິນ. ໃສ່ຂ້າງໜ້າກ່ອນບໍ່ອ້າຍ? ໃສ່ຂ້າງໜ້າກ່ອນບໍ່? ໃສ່ຂ້າງພຸ້ນກ່ອນບໍ່? ດິນມາສົ່ງແລ້ວ. ດິກເລີ ດິກເລີ. ດິນມາສົ່ງ. ໂອ້ ຄັບຜົມ ສະຫວັດດີຄັບ. ຊູເປີຮ້ອຍ ຊູເປີຮ້ອຍ ພີ່ນ້ອງເນາະ. ຄັບຜົມ ຢູ່ລ່ອງແຈ້ງ. ຄັບ ຄັບຜົມ ບໍ່ມາບໍ່? ໂອ້ຍ ບໍ່ຂຶ້ນມາຢ້ຽມກັນແດ່. ໃສ່ຖົງ. ແມ່ນຄັບ ຄັບ ຄັບ ມັນບໍ່ແມ່ນຈັ່ງຊັ້ນນະ ມັນບໍ່ໄດ້ເລີຍນະທີນີ້. ເພິ່ນເອົາຂີ້ດິນມາ ພີ່ນ້ອງເນາະ. ຄືວ່າຫັ້ນແຫຼະ. ເຮົາກໍຮັບບໍ່ໄດ້. ເກືອບແລ້ວ ບ່າວພົນ ພີ່ນ້ອງເອີຍ. ເພິ່ນຂົນ ກຳລັງຂົນດິນຂົນດອນຕອນຫຍ້າອອກ ພີ່ນ້ອງເນາະ. ຂົນດິນແມ່ນເອົາເຂົ້າເຮືອນນຳຜູ້ອື່ນ ພີ່ນ້ອງ. ໂອ້ ຊ່ອຍກັນດີຂະໜາດ ພີ່ນ້ອງເນາະ. ຮ່ວມມືຮ່ວມໃຈກັນ ພີ່ນ້ອງເອີຍເນາະ. ເອົາຕີໃສ່ຂ້າງໜ້າກ່ອນບໍ່? ຕີຂ້າງໜ້າກ່ອນເນາະ. ໄວລຸ້ນໄວເດ້ ໄວລຸ້ນນີ້ເນາະ. ໄວລຸ້ນບໍ່ເວົ້າເນາະມື້ນີ້ເນາະ. ປົກກະຕິນີ້ເວົ້າເກັ່ງເດ້ໄວລຸ້ນນີ້. ແມ່ນ ຍາມນີ້ນາງຄຳ ຂຶ້ນໄປຍັງນະ? ສະບາຍດີ. ເອັຟຊີ ເພິ່ນຖາມໄປເດ້ ບ່າວຍາວຂຶ້ນໄປຍັງ? ຖາມມື້ນີ້ບໍ່? ຖາມວານນີ້. ວານນີ້ຂຶ້ນມາເບິ່ງເພິ່ນເຮັດນີ້ເດ້. ເບິ່ງລາຍລະອຽດເນາະ. ເຈົ້າບໍ່ໄດ້ເຮັດນຳຂ້ອຍໄດ້ຫະ. ຕື່ນເຕັ້ນແດ່ວ່າເປັນຈັ່ງໃດ ພີ່ນ້ອງເວົ້າຫຍັງກໍບໍ່ຖືກປານໃດເນາະ. ດຽວມື້ອື່ນພໍ້ກັນໃໝ່ອີກເດີ. ເອົາ ຂອບໃຈຫຼາຍໆ. ປ່ຽນບໍ່? ເອົາ ພີ່ນ້ອງ ໄປກ່ອນ ກຳລັງຊິຕອບ ພີ່ນ້ອງເນາະ. ນອນຢູ່ໃສຊັ້ນ? ຄັບ ໃສ່ຂ້າງໜ້າກ່ອນ ປັກ ປັກກ່ອນ. ເຈົ້າເຂົ້າເຈົ້າເຂົ້າເນາະ. ເຈົ້າເຂົ້າ ເຈົ້າແທ້ໆເລີຍບໍ່ບັດນີ້. ໄດ້ລູກໄດ້ຜົວມາຢູ່ນຳຜົວ. ຕໍ່ຂ້າງໜ້າກ່ອນພີ່ນ້ອງເນາະ. ງາມ ງາມ ພີ່ນ້ອງເອີຍ ເຮືອນຊານນ້ອງພອນເນາະ. ໃສ ພອນເອີຍ ອຸ້ມລົງນີ້ ໄປຮັບແດ່ ຮັບອ້າຍລົງແດ່. ຂຶ້ນໄດ້ແລ້ວ ລົງບໍ່ໄດ້ບັດນີ້. ສະບາຍດີກ່ອນນີ້ ສະບາຍດີເດີ. ບໍ່ ໂດດລົງນີ້. ຫຍອກ ຫຍອກ. ໂອ້ ລາວຍິ້ມຕະຫຼອດໄດ໋ ຄັນບໍ່ຜິດໃຈລາວກໍໂຍກ. ຄ່ຳມາແລ້ວເພິ່ນເມືອເນາະ ຄ່ຳມາລະມືດໂລດ. ໂດຍ ເພື່ອນເນາະ. ໄປຊະພີ່ນ້ອງເອີຍ ດຽວພະຍາຈະລົງຂ້າງລ່າງກ່ອນ ດຽວລົງໄປຫານ້ອງພອນກ່ອນ ຊິຄ່ຳຊິມືດ ຍັງບໍ່ໄດ້ເຫັນນ້ອງເພິ່ນຢູ່ເນາະ. ຄັບ ຂອບໃຈ ໄມ້ຈິດ ບໍ່ທັນເຫັນ ມາຕິ. ສະບາຍດີ FC ອີກຮອບໜຶ່ງເດີ. ໂດຍ ສະບາຍດີເດີ. ເອົ້າ ພີ່ນ້ອງເອີຍ ພໍດີທາງໝໍຍາເອງກະມາພໍ້ນ້ອງເພິ່ນແລ້ວ ກະຖື ກະວ່າບໍ່ໄດ້ພໍ້ກັນໄດ໋ພີ່ນ້ອງ ເພິ່ນຕ້ອງເນາະ ພໍດີນ້ອງເພິ່ນກະຍາກແດ່ພີ່ນ້ອງ ກະແລ່ນຜູ້ດຽວເນາະ ຈັກຊິແລ່ນໄປບອກຜູ້ເພິ່ນມາເອົາດິນຫຍັງເຂົ້າອີກ ກະແລ່ນໄປຊື້ເຄື່ອງຊື້ຂອງ ຊື້ຕະປູອີກເນາະ. ມັນກະວ່າບໍ່ໄດ້ພໍ້ກັນພີ່ນ້ອງເອີຍເນາະ. ກະສູ້ໆແຫຼະ ເພື່ອແລ້ວເນາະ ເພື່ອແລ້ວ ກະບໍ່ດົນເນາະ ນ້ອງກະອົດເອົາ ໃຫ້ເວົ້າຫັ້ນນະເນາະ. ເອົາ ມີແຕ່ວ່າຄືໃຫ້ເວົ້າມື້ວານນີ້ແຫຼະພີ່ນ້ອງເອີຍ ທາງໝໍຍາເອງ ມີຫຍັງຄືຖາມໄປນັ້ນເນາະ ບັດນີ້ ໂທດເດີ. ໂອເຄ ເອົາ ຊິເອົາເງິນໃຫ້ ອັນນ່າ 330,000 ເນາະ ຫຼືວ່າປະມານ 500 ບາດເດີພີ່ນ້ອງເດີ ທີ່ພໍດີມີທາງຜູ້ໃຫຍ່ຝາກມາໃຫ້ ຝາກມາໃຫ້ເຈົ້າ ເຈົ້າເອົາໄວ້ໃຊ້ໃນການສ່ວນໂຕ ໃຊ້ສ່ວນໂຕເຈົ້າ ແຕ່ວ່າບາງເທື່ອຊ່າງເພິ່ນວ່າບໍ່ມີຕະລົງຕະປູ ເຈົ້າຊິໄປຊື້ກໍໄດ້ ຫຼືວ່າຊື້ປາແດກແປ້ງນົວໃນເຮືອນໃນຊານເຈົ້າກໍແລ້ວແຕ່ເດີ. ໃນມື້ນີ້ທາງອ້າຍມອບໃຫ້ເຈົ້າ ຊື້ຢູ່ຊື້ກິນ ຊື້ເຂົ້າຕົ້ມຂະໜົມໃຫ້ລູກກໍໄດ້ ແລ້ວແຕ່ເຈົ້າເນາະ. ເພາະວ່າມື້ແລງນີ້ກໍເຫັນນ້ອງເພິ່ນໄປຊື້ຕະປູ ຊື້ລົດ ຂີ່ລົດໄປຊື້ຕະປູເອງເນາະ. ແມ່ນ ຊື້ມາພີ່ນ້ອງເອີຍ ເພິ່ນກະຈົກເງິນຈາກກະເປົານ້ອງເພິ່ນແຫຼະ ເພາະວ່ານ້ອງເພິ່ນກໍບໍ່ໄດ້ຄ່ອຍລົບກວນຊຸມເຮົາພີ່ນ້ອງເນາະ. ອັນໃດທີ່ມັນຂາດເຫຼືອເທົ່າໃດບໍ່ພໍ ນ້ອງເພິ່ນຍ່າງໄປຊື້ລົດເລັກໆນ້ອຍໆ ຖ້າເພິ່ນພໍຊ່ອຍໄດ້ຫັ້ນນະພີ່ນ້ອງເນາະ. ທາງນ້ອງພອນຈັບເອົາເດີ ແລະ ອາຊິອ່ານບອກຜູ້ໃຫຍ່ໃຈດີ ກະເປັນທາງຄົນດຽວກັນກັບນ້ອງປິນມື້ວານນີ້ແຫຼະພີ່ນ້ອງ ມັນຊິຂາດລູກເດີ. ເອົາ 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 ຈາກຜູ້ໃຫຍ່ຊື່ວ່າພີ່ລາວເດີ ຢູ່ປະເທດໄທ ແຕ່ວ່າໄປເຮັດວຽກຢູ່ອັງກິດ ເພິ່ນຝາກມາໃຫ້ 500 ບາດ. ເປັນຈັ່ງໃດດຽວນີ້ ບໍ່ນ້ອຍນີ້? ລາວເຊົານົມເດ້. ເອົ້າ ເຈົ້າຄືບໍ່ໃຫ້ກິນ? ກິນນົມປ່ອງເອົາ. ນົມເຈົ້າຄືບໍ່ໃຫ້ກິນ? ລາວກິນນົມເຮົາແລ້ວມັນບໍ່ກິນເຂົ້າ ກິນນົມປ່ອງແລ້ວກິນເຂົ້າ. ກໍຄືບໍ່ໃຫ້ກິນປະສົມກັນກິນ. ໂດຍ. ຄ່ອຍໆເອົາອອກຫັ້ນນະ ອັນພອນເນາະ ອອກທີດຽວແລ້ວຍັງຈັກໜ່ອຍມັນຢອດ ຕ້ອງຄ່ອຍໆກິນນົມເຈົ້ານຳແດ່ ກິນນົມປ໋ອງນຳແດ່ເນາະ. ມີແຕ່ແນວນັ້ນແຫຼະ ໃຫ້ທາງ ໃສ່ ແບບໝົດກໍໄດ້. ຫຶ? ຢາກລູກລາວກະພີ່ນ້ອງເອີຍເນາະ. ໂອ້ ແຕ່ກະບະຜູ້ດຽວ. ເອົາໄດ້ບໍ່? ບໍ່ຢູ່ດອກ. ບາຍບາຍ ບາຍບາຍ ບາຍບາຍ. ອ້າຍລາວ ຈາກພີ່ລາວ. ໂດຍ. ພີ່ລາວໜ້າຈະເປັນທັງຜູ້ຍິງ ເອື້ອຍລາວກໍໄດ້ ເພິ່ນຢູ່ ໂດຍ ທາງ ເປັນຄົນໄທ ຢູ່ໄປເຮັດງານຢູ່ອັງກິດ ຂອບອົກຂອບໃຈເພິ່ນແດ່. ຂອບໃຈຫຼາຍໆເດີ ເອື້ອຍລາວ ທີ່ຊ່ວຍເຫຼືອນ້ອງ ທີ່ໃຫ້ເງິນເນາະ ໃຫ້ນ້ອງຊື້ຂອງກິນຂອງຢູ່. ຂອບໃຈຫຼາຍໆ ຂໍໃຫ້ໄດ້ຂາຍສິ່ງໃດ ຂໍໃຫ້ໄດ້ສິ່ງນັ້ນເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂດຍ ເອົ້າ ທາງບ່າວຍາວເອງກໍຕ້ອງຂໍຂອບບຸນຂອບຄຸນ ຂອບມຸກຂອບໃຈທາງເອື້ອຍຫຼາຍໆເດີເນາະ ທີ່ໄວ້ວາງໃຈທາງບ່າວຍາວເປັນສະພານບຸນໃຫ້ເນາະ. ກໍຖືວ່າຮຽບຮ້ອຍແລ້ວເດີເອື້ອຍເດີ ຮອດມືນ້ອງເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ສຳລັບເງິນເມື່ອວານນີ້ກະສົ່ງໄປໃຫ້ທາງນ້ອງປິນເປັນທີ່ຮຽບຮ້ອຍເນາະ. ເອົາ ດີມົກດີໃຈນຳນ້ອງຫຼາຍໆ ກະຖາມຄວາມຮູ້ສຶກໜ້ອຍໜຶ່ງເນາະ ເຮັດເປັນ ມີຄວາມຮູ້ສຶກແນວໃດ ເຫັນທາງທີມງານ ຫຼືວ່າໜ່ວຍງານ ທີມງານເຂົ້າມາອີກ? ດີໃຈທີ່ສຸດ. ດີໃຈທີ່ສຸດເນາະ. ແຕ່ວ່າບໍ່ໄດ້ຮູ້ຈັກກັນ ເຂົາເຈົ້າກໍຍັງມາຊ່ວຍ ຍັງມາເຖິງ ຄືແບບພວກອ້າຍນີ້ ບໍ່ເຄີຍຮູ້ຈັກກໍຍັງມາຮອດມາເຖິງ. ໂດຍ ກໍຄືດີໃຈພີ່ນ້ອງເອີຍເນາະ. ກໍບໍ່ຢ່າແຫຼະພີ່ນ້ອງເອີຍ ກໍຄືແນ່ໆນອນແຫຼະພີ່ນ້ອງເອີຍ. ຕອນນີ້ນ້ອງເພິ່ນກໍອາດຈະມີຮອຍຍິ້ມແດ່ຈັກໜ່ອຍພີ່ນ້ອງເອີຍເນາະ. ພຸ້ນແຫຼະ ບັດເຮືອນຊານແລ້ວ ທີມງານກັບໄປພຸ້ນແຫຼະ ກໍຄືຊິເລີ່ມເຫງົາໆຂຶ້ນອີກແລ້ວພີ່ນ້ອງເອີຍເນາະ. ຕອນນີ້ກໍສ້າງຮອຍຍິ້ມໃຫ້ນ້ອງເພິ່ນຫຼາຍທີ່ສຸດພີ່ນ້ອງ ກໍບໍ່ຢາກໃຫ້ນ້ອງເພິ່ນເສົ້າຫຼາຍພີ່ນ້ອງເອີຍເນາະ. ພຸ້ນແຫຼະ ບັດທີມງານເຮົາກັບເຮົາຫຍັງກະ ມັນຈະເກີດຄວາມຜູກພັນກັນ. ກະຄືທາງບ່າວຍາວກະມາແລກໆ ກໍກົດດັນເຈົ້າຂອງແລ້ວ ໂອ້ ຊິເວົ້າແນວໃດ ຊິເວົ້າແນວໃດກັບນ້ອງ. ແຕ່ວ່າພໍຢູ່ໄປຢູ່ໄປແລ້ວ ເຮົາລຶ້ງເຄີຍກັນ ແລ້ວກະຄືວ່າໂອເຄນະເນາະ ເຮົາກໍ ເຮົາຮູ້ຈັກກັນແລ້ວ ເຮົາໂອ້ລົມກັນໄດ້ແລ້ວພີ່ນ້ອງເນາະ. ໄປຊະ ມາໃສ່ ມີຫຍັງນະ? ໄປພີ່ນ້ອງເນາະ ດຽວບ່າວຍາວພາມາເບິ່ງຂ້າງໃນກ່ອນໜ້ອຍໜຶ່ງເນາະ. ເອົາ ຄລິບກໍບໍ່ເຖິງວ່າບໍ່ຍາວດອກພີ່ນ້ອງ ຄລິບສັ້ນໆ. ອໍ ຮຽບຮ້ອຍ ເທຄານຮຽບຮ້ອຍເນາະອ້າຍ. ເອົາ ໂອເຄຊະພີ່ນ້ອງເອີຍ ມີແຕ່ເທົ່ານັ້ນແຫຼະ ທາງເຮົາເອງກໍຊິໄດ້ຂໍຈົບຄລິບ ປິດຄລິບລົງກ່ອນພີ່ນ້ອງເອີຍ. ຂໍຂອບຄຸນຂອບຄຸນຫຼາຍໆ ຢູ່ດີມີແຮງເບິດສູ່ຜູ້ສູ່ຄົນນັ້ນແຫຼະພີ່ນ້ອງເອີຍ ທີ່ເຂົ້າມາຕິດຕາມຮັບຊົມເນາະ ຄລິບຂອງບ່າວຍາວຄືເກົ່າຄືເດີມ. ຜິດພາດປະການໃດ ທາງບ່າວຍາວເອງກໍຕ້ອງກາບຂໍໂທດຂໍອະໄພຫຼາຍ. ຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ພີ່ນ້ອງເອີຍເນາະ.